ຈັບເວລາຫຼືບໍ່ຈັບເວລາ? ຕອນນີ້ມັນກຳລັງໃກ້ຊິຄ່ຳແລ້ວທຸກຄົນ ທຸກຄົນກຳລັງພາກັນຟ້າວຈູດເນາະ ມັນຊິຄ່ຳແລ້ວ ຜູ້ໃດກໍຟ້າວຈູດ. ຕອນ 1 ໂມງຫາ 2 ໂມງ ຫາໃຜກໍບໍ່ເຫັນ. ຕອນນີ້ກຳລັງຟ້າວຈູດນະແຕ່ລະຄົນ ເພາະວ່າ 5 ໂມງແລ້ວ ມັນເລີ່ມຊິຄ່ຳແລ້ວ 5 ໂມງແລ້ວຕອນນີ້. ການແຂ່ງຂັນກໍເຫຼືອແຕ່ຊົ່ວໂມງດຽວເນາະ. ມັນເລີ່ມຄ່ຳແລ້ວທຸກຄົນ ເລີ່ມຄ່ຳແລ້ວ ແລ້ວບັດນີ້ເພິ່ນເລີຍຟ້າວຈູດນະແຕ່ລະຄົນ ເພາະວ່າຢ້ານມັນຄ່ຳກ່ອນ. ມື້ນີ້ກະ ໃຜກໍຟ້າວຈູດ ໃຜກໍຟ້າວຈູດເບິດນີ້. ຄົນກໍພາກັນກິນຢ່າງມ່ວນຊື່ນເນາະທຸກຄົນ ຜູ້ໃດກໍຟ້າວຈູດເບິດແລ້ວນີ້. ງານຄົນກຳລັງຫຼາຍ ທ້ອງຟ້າກຳລັງມືດຄຶ້ມ ທ້ອງຟ້າກຳລັງມືດຄຶ້ມ ຜູ້ໃດກໍຟ້າວຂຶ້ນຢາກຈູດນະ. ຜູ້ໃດກໍຟ້າວຈູດ. ຂຶ້ນອີກແລ້ວທຸກຄົນ ຜູ້ໃດກໍຟ້າວຈູດເບິດ. ເປັນຈັ່ງໃດຫົວໜ້າສົມຈິດບາດນີ້? ຂ້ອຍຄືມືດປຶດແປດດ້ານແລ້ວ ຖອກແວ່ນ ເວົ້າກໍຍັງບໍ່ເຫັນຮຸ່ງເລີຍບາດນີ້ ຊິເຮັດຈັ່ງໃດບາດນີ້? ໂອ້ຍ ກໍເລີຍອັ່ງເລີຍບາດນີ້ ຄືແບບດຽວກັບມື້ວານນີ້ ມື້ນີ້ວັນທິດ ແບບດຽວກັບວັນເສົາ ເອົາໂລດ ມັນຄ່ຳມາແລ້ວຈັ່ງໃດ? ໄມ້ມາພີ້ ແລ້ວມາຢືນເວົ້າຢູ່ພີ້. ກໍ ກຳລັງມືດຄຶ້ມ. ເອົາ ບໍ່ແລ້ວໃຫ້ແຈ້ງທາງລຸງກໍໄດ້ດອກ ໃຫ້ແຈ້ງທາງເຈົ້າຫັ້ນນາ ໃຫ້ຈັບເວລາ ຫຼືບໍ່ຈັບຫັ້ນນາ ໃຫ້ແຈ້ງທາງພວກເຈົ້າທາງລຸງຫັ້ນ. ได้ยินเสียงเครื่องขายไมโครโฟนขึ้นมาอีกครั้ง ໂອເຄ ໂອເຄ ຄັນນັ້ນໃຫ້ເຈົ້າບອກທີມງານນ້ອງໄພໃຫ້ຈັບເວລານຳແດ່ ແລ້ວເພື່ອເອົາກຳມະການງ່ວງໜ້າງ່ວງຫຼັງ. ກຳລັງຈະຄ່ຳແລ້ວ ຈັບບໍ່ໄດ້ ເຮັດຈັ່ງໃດເທື່ອເດີ ໃຫ້ມີການຊ່ວຍຮ່ວມນຳກັນແດ່ ເຈົ້າຂອງບັ້ງໄຟຫັ້ນນະ ກັບອະນຸກຳມະການນັ້ນ. ທ້ອງຟ້າກຳລັງຄ່ອຍຄ່ຳລົງ. ຜູ້ໃດກໍຟ້າວຈູດຟ້າວເມືອເນາະທຸກຄົນ ເພາະວ່າມັນເລີ່ມຄ່ຳແລ້ວ. ຕອນນີ້ມັນເລີ່ມຄ່ຳເບິດແລ້ວ ຜູ້ໃດກໍເລີຍຟ້າວຈູດຟ້າວເມືອ ຟ້າວຈູດຟ້າວເມືອນະທຸກຄົນເນາະ ເພາະວ່າມັນຈະຄ່ຳແລ້ວ. ມື້ນີ້ມື້ສຸດທ້າຍຂອງງານ ກໍມີແຕ່ຖ້າໄປງານບຸນບັ້ງໄຟບ້ານອື່ນ ເພາະວ່າບຸນບັ້ງໄຟບ້ານທ່າສະໂນຈະເບິດແລ້ວ. ພໍດີໄປພີ່ນ້ອງ ໄປພັກຜ່ອນ ເພາະວ່າສອງມື້ສອງຄືນບໍ່ໄດ້ພັກຜ່ອນເນາະ ກໍຂໍໃຫ້ໃຊ້ເວລາໄປພັກຜ່ອນ. ເຮົາຢາກເບິ່ງ ເຮົາຖ້າເບິ່ງບັ້ງ ບັ້ງນີ້ບໍ່ຮູ້ວ່າຊິຂຶ້ນຍາມໃດນີ້ ບັ້ງ 20 ກວ່າໂລນີ້ ຖ້າເບິ່ງແດ່ວ່າຂຶ້ນຮອດໃສ. ເອົາ ຄົນກໍເລີ່ມບາງລົງແລ້ວ ຄົນກໍເລີ່ມບາງລົງແລ້ວ ຄົນເລີ່ມບາງ. ມາຮອດປັດຈຸບັນນີ້ຍັງຢືນຢັນຄວາມເກົ່າວ່າ 6 ໂມງ ຖືວ່າຍຸຕິການຈູດເນາະ. 6 ໂມງ. ໃຜຜູ້ໃດລົງທະບຽນແລ້ວບໍ່ໄດ້ຈູດ ບໍ່ມີສິດເອົາເງິນຄືນພີ່ນ້ອງ. ແນ່ ມື້ວານນີ້ພວກເຮົາຄະນະກຳມະການນັດພີ່ນ້ອງ ບັ້ງໄຟ ເອົາໄປຫາກຳມະການ ກຳມະການເລີຍ ລົງທະບຽນແລ້ວບໍ່ໄດ້ເອົາ. ບັ້ງໄຟຕົວໃດ 6 ໂມງແມ່ນເພິ່ນຈະຢຸດຈູດ ບັ້ງໄຟເພິ່ນ 6 ໂມງເພິ່ນຈະຢຸດຈູດ 6 ໂມງເພິ່ນຈະຢຸດຈູດ ຖ້າຜູ້ໃດບໍ່ໄດ້ຈູດແລະລົງທະບຽນແລ້ວບໍ່ທັນໄດ້ຈູດ ເພິ່ນກໍຈະບໍ່ຄືນເງິນ ເຮົາກໍຈະບໍ່ໄດ້ຈູດ. ຜູ້ໃດເລີຍຟ້າວເລັ່ງກັນຈູດນະ ຜູ້ໃດກະ ຄັນປະເພດແຍ່ຮູລະເອົາມາ ມາຫາກຳມະການໂລດ. ເອົາ ເບິ່ງກັນ ເບິ່ງກັນທຸກຄົນນັ້ນລະເນາະ. ທຸກຄົນ ຜູ້ໃດກໍພາກັນ ແຕ່ລະວຽກ ຜູ້ໃດກໍຢາກຈູດເນາະ ເພາະວ່າຕຽມມາຫຼາຍແຕ່ລະມື້ ຜູ້ໃດລົງທະບຽນແລ້ວ ຖ້າເບິດເວລາກໍບໍ່ໄດ້ຈູດ ເພິ່ນເວົ້ານະທຸກຄົນ. ເລີຍທຸກຄົນຕ້ອງຟ້າວເລັ່ງ. ທຳໄດ້ມາແຕ່ໃສພຸ້ນ. ໂອ້ຍ ຂ້ອຍບໍ່ກິນກັບຜູ້ອື່ນເອງຄືເກົ່າ. ເອົາ ກຳມະການເຮົາ ເອົາພິຈາລະນາຄັກໆເດີ ເພາະວ່າມັນເລີ່ມແລ້ວເນາະ ເລີ່ມຊິວຸ່ນຊິວາຍ ເລີ່ມຊິຫຼາຍຂຶ້ນຫຼາຍຂຶ້ນ ຢ້ານກຳມະການເຮົາບໍ່ໝັ້ນຄົງເນາະ. ໃຫ້ຕັ້ງຈິດຕັ້ງໃຈເດີກຳມະການເດີ ເອົາຄັກໆແນ່ໆໂລດ. ບັດເພິ່ນເມືອໃຈເພິ່ນເວົ້າພື້ນເຮົາແນວບໍ່ດີ ຄັນແມ່ນເພິ່ນເວົ້າພື້ນເຮົາກໍເວົ້າພື້ນແນວມັນດີໃຄແນ່ເນາະ ພີ່ນ້ອງເນາະ. ກຳມະການບ້ານເຮົາຊິເວົ້ານະ ສຸດຍອດເລີຍວ່າຊັ້ນ ພວກມັນເປັນທີ່ພູມໃຈເດ້ເນາະ ພີ່ນ້ອງເນາະ. ຄັນແບບ ຄັນເພິ່ນເມືອເຮືອນ ມາລະຍາດກັນຂຶ້ນແລ້ວ. ໂອ້ຍ ກຳມະການພັກສະໂນບໍ່ປະສາດມາແຕກດອກ. ໂອ້ຍ ບໍ່ຢາກໄດ້ຍິນເດ້ພີ່ນ້ອງ ຄັນແບບນັ້ນເນາະ. ເອົາ ຕັ້ງປະຕິບັດໜ້າທີ່ຂອງຕົວເອງໃຫ້ດີທຸກໆລະບົບເນາະ ພີ່ນ້ອງເນາະ. ບໍ່ວ່າພາກສ່ວນເທິງ ບໍ່ວ່າພາກສ່ວນລຸ່ມ ມື້ນີ້ມີຫຼາຍໜ່ວຍງານຫຼາຍອົງການຄືກັນເນາະ ພີ່ນ້ອງເນາະ. ແຕ່ເຊົ້າໆ ເພິ່ນມີນັກສຶກສາມາຫຼິ້ນນຳ ເພິ່ນຈົບມາຈາກມະຫາວິທະຍາໄລເນາະ ມາຈາກວິທະຍາໄລປັກກິ່ງ ມາຫຼິ້ນນຳອາຈານໂຄສົກຢູ່ນີ້ ມາສຳຜັດຢູ່ນີ້ເນາະ ມາເວົ້າມາຈາຫຼາຍ ເພິ່ນເຂົາເຮັດບໍ່ໄດ້ມານຳ ໂຄສົກແລ່ນເອົາຜູ້ດຽວໝົດ ເຈົ້ານີ້ 3 ຊົ່ວໂມງເປະ. ໂອ້ຍ ນັກສຶກສາມະຫາໄລ ຈົບມາຈາກປັກກິ່ງເນາະ ເພິ່ນມາຫຼິ້ນນຳ ມາດີໃຈນຳວ່າພີ່ນ້ອງບ້ານທ່າສະໂນເຮົາເຮັດບຸນບັ້ງໄຟມ່ວນຫຼາຍເພິ່ນວ່າເນາະ. ເອົາ ຝາກໄປຮອດໄປເຖິງພີ່ນ້ອງເນາະ ນັກສຶກສາຜູ້ຢູ່ໄກຄືກັນເນາະ ເຫັນຂ່າວນີ້ ເຫັນບຸນນີ້ ເອົາຮຽນໃຫ້ເກັ່ງໆ ໃຫ້ໄດ້ຈົບໄວໆເນາະ ໄດ້ມາຢ້ຽມຢາມຖາມຂ່າວບ້ານເຮົາເມືອງເຮົາເນາະ ເນາະ. ອົດເອົາ 3 ປີ 5 ປີ 7 ປີ ເຮົາໄປສຶກສາຢູ່ຕ່າງປະເທດ ກັບມາແລ້ວຈະຄ່ອຍມາຖາມຂ່າວ ຖາມຂ່າວ ຖາມຂ່າວອາຈານແດ່ ຄູບາແດ່ ໂຄສົກແຮງວ່າຊັ້ນ ວ່າໄປໂລດເນາະ ຖະໜັດທາງໃດກໍວ່າໄປທາງນັ້ນເນາະ ພີ່ນ້ອງເນາະ. ເອີ້ນກັນຮຽກ ໂອ້ຍ ຕຳຫົວກັນໄດ້ລູກປານໃດຫະ ຄ່ອຍໆ ຄ່ອຍໆ ຄ່ອຍໆ. ຟ້າວແລ້ວ ຟ້າວແລ້ວ ຟ້າວແລ້ວ. ສຳລັບບັ້ງໄຟທີ່ລົງທະບຽນແລ້ວເດີ ແຍ່ຮູແຍ່ຮອຍແລ້ວ ໄປກະຕຽມ ແມ່ນຫຍັງ ໂອ້ ໂບກມືແລ້ວກຳມະການ ເວລາກໍຈະເບິດແລ້ວທຸກຄົນ ເວລາເບິດແລ້ວ. ເພື່ອພື້ນທີ່ງານຍັງບໍ່ພ້ອມ ເວລານີ້ເນາະ ກຳມະການເຮົາໂບກມືໃຫ້ບໍ່ທັນພ້ອມ. ເອົາ ເອົາ. ມ່ວນ ມ່ວນ ມ່ວນທຸກຄົນ. ຂຶ້ນແລ້ວ ຊິຂຶ້ນແລ້ວ. ຂຶ້ນແລ້ວ ບັ້ງນີ້. ສຳລັບບັ້ງໄຟ ພີ່ນ້ອງຜູ້ໃດຄວາມມຸ່ງຫວັງ ວັດຖຸປະສົງ ຢາກມາຈູດສະໜາມເວທີທ່າສະໂນ ກໍຂໍຮຽນເຊີນພີ່ນ້ອງເດີ ເຊັກຄວາມພ້ອມໃຫ້ພ້ອມເນາະ ລົງທະບຽນແລ້ວເນາະ ປິດແລ້ວບໍ່ລົງທະບຽນ ບັ້ງໜ້າ ບັ້ງໜ້າຊິຂຶ້ນແລ້ວ. ປິດແລ້ວເນາະ. ຍອດເລີຍ. ປິດແລ້ວ ສະແດງວ່າເພິ່ນບໍ່ເຮັດຫຍັງ ເພິ່ນເອົາມາໂຊບັ້ງໄຟເນາະ ບໍ່ເປັນຫຍັງເດີ ສິດທິຂອງພີ່ນ້ອງເຮົາ ຖືມາໂຊມາແຫ່ມາອວດໂສມອວດຄວາມງາມໄດ້ ບໍ່ເປັນຫຍັງເນາະ. ບັ້ງໄຟເຈົ້າ ຈູດກາງຄືນ. ບັ້ງໄຟກາງເວັນກໍບໍ່ຂຶ້ນ ມັນຂຶ້ນແຕ່ກາງຄືນ. ໂອ້ຍ ໂອ້ຍ ເອົາບັ້ງໄຟຫຼ້າແບບນີ້ນະ ຂ້ອຍບໍ່ຮັບລົງທະບຽນແລ້ວ ຂ້ອຍບໍ່ຮັບລົງທະບຽນແລ້ວ ບັ້ງໄຟແບບນີ້ ບັ້ງໄຟເຈົ້າລະບໍ່ຖືກລັກສະນະຂອງບັ້ງໄຟ ບໍ່ຮັບລົງທະບຽນແລ້ວ ບໍ່ໄດ້ແລ້ວ ບັ້ງໄຟເຈົ້າລະແຍ່ໄປທົ່ວທີບທົ່ວແດນ. ໂອ້ຍ ແລະຂໍປະຊາສຳພັນເຖິງພີ່ນ້ອງຜູ້ມີບັ້ງໄຟທັງຫຼາຍ ໂປດຊາບ ໂອ້ ຈັກພີ່ນ້ອງ ທຸກທ່ານທີ່ນຳບັ້ງໄຟເຂົ້າມາແຂ່ງຂັນ ບໍ່ວ່າຊິມາເດີມພັນກໍຕາມ ຕ້ອງຟັງກຳມະການພີ່ນ້ອງ ບໍ່ແມ່ນຕາມໃຈ ຕ້ອງຟັງເຫດຜົນຂອງກຳມະການ ເພາະວ່າກຳມະການໃນລະງານກໍຕ້ອງມີ ບໍ່ວ່າໄປໃສກໍຕ້ອງມີເນາະ ແຕ່ທີ່ເວົ້າໄປນີ້ເພື່ອເປັນລະບຽບຮຽບຮ້ອຍເນາະ ການເບິ່ງແຍງດູແລຂອງກຳມະການ ໃຫ້ມັນສະບາຍ ແຕ່ນີ້ພີ່ນ້ອງບໍ່ຟັງກຳມະການເນາະ ຄັນບໍ່ຟັງກຳມະການແລ້ວ ກຳມະການກໍຍົກຕິ ບໍ່ເຮັດ ນີ້ວ່າຈັ່ງຊີ້ເອົາໄວ້ເນາະ ຖືວ່າໄດ້ຍົກເລີກເບິດເດ້ ຖ້າພີ່ນ້ອງບໍ່ຟັງກັນເນາະ ພີ່ນ້ອງເນາະ ຖ້າພີ່ນ້ອງບໍ່ຟັງກຳມະການ ຍົກເລີກເບິດເລີຍ ບັ້ງໄຟບໍ່ຖືກຈັກບັ້ງເລີຍມື້ນີ້ ບໍ່ໃຫ້ຖືກເລີຍ ເພາະວ່າເວລາທຸກຂ້າເວົ້າຕັ້ງແຕ່ 11 ໂມງຈົນຮອດປັດຈຸບັນນີ້ ຄໍແຕກຄໍໄຂ່ ໃຫ້ເອົາຂຶ້ນຮ້ານ ບໍ່ມີໃຜຂຶ້ນ ມາ 4 ໂມງ 5 ໂມງມາລັນກໍຂຶ້ນ ແລ້ວໃຜຊິເຮັດຫຍັງນຳໄດ້ເນາະ ພີ່ນ້ອງຕ້ອງເຂົ້າໃຈເດ້ ເຮົານັດກັນແຕ່ວານນີ້ວ່າ 11 ໂມງພໍ້ກັນຢູ່ນີ້ ພີ່ນ້ອງມາແລ້ວກໍໄປຈູດ ແບບເພິ່ນເລາະໄປເລາະມາ ໂຊຄວາມງາມຢູ່ຫັ້ນ ບໍ່ຂຶ້ນຮ້ານຈັກເທື່ອເນາະ ແຕ່ເວລາມັນຊິເບິດແລ້ວນີ້ 6 ໂມງນີ້ເລັ່ງຂຶ້ນ ເລັ່ງຂຶ້ນ ໄປຄຸຍກັນໄປຢູ່ເທິງຫ້າງ ກຳມະການມັນຊິຮັບໄຫວຢູ່ ພີ່ນ້ອງ ຕ້ອງຟັງນຳກັນເດີເນາະ ບໍ່ໄດ້ຮ້າຍ ອັນນີ້ເວົ້າຄວາມຈິງ ຖ້າພີ່ນ້ອງບໍ່ຟັງກຳມະການຢູ່ໜ້າເວທີແລ້ວ ຖືວ່າຍຸຕິເລີຍເນາະ. ກຳມະການເພິ່ນກຳລັງຮ້າຍ ກຳມະການເພິ່ນກຳລັງບອກທຸກຄົນເນາະ. ຊິຟັງກໍຟັງ ບໍ່ຟັງກໍແລ້ວແຕ່ເນາະ ຄັນພີ່ນ້ອງບໍ່ຟັງແລ້ວ ກຳມະການຍົກເລີກຍັງຖືກຢູ່ ຖ້າເປັນຫຍັງມາ ທ່ານຕ້ອງຮັບຜິດຊອບໃຫ້ມັນເບິດ ເວົ້າຈັ່ງນີ້ເດີພີ່ນ້ອງເດີ ຕ້ອງຟັງກັນຈັກໜ່ອຍ ຟັງກຳມະການນຳ ເພາະກຳມະການຖືກແຕ່ງຕັ້ງຂອງອຳນາດການປົກຄອງ ບໍ່ແມ່ນໂດຍພະນັກງານພີ່ນ້ອງເນາະ ບໍ່ແມ່ນຄິດຢາກເຮັດມາເຮັດ ບໍ່ແມ່ນ ເບິດພໍ່ເບິດແມ່ ເບິດເຖົ້າເບິດແກ່ ເບິດບ້ານເບິດເມືອງ ແຕ່ງຕັ້ງກຳມະການຊຸດນີ້ມາເນາະ ໃນເມື່ອມາເຮັດແລ້ວພີ່ນ້ອງບໍ່ຟັງ ເວົ້າກັນບໍ່ຮູ້ເລື່ອງ ຍົກມືເລີຍ ບໍ່ໃຫ້ໂກງເດີ ເອົາບັ້ງໃຫຍ່ໆ ໂລດ ຫົວລວຍໆ ໂລດ ໂລດ ຈູດໃຫ້ມັນແລ້ວບັ້ງນັ້ນ ເພິ່ນຈູດຖວາຍບັ້ງ. ອງກັນໄປ ຟັງຄວາມກັນແດ່ນະເພື່ອນເນາະ. ມັນມ່ວນໄປ ຟູຟີໄປ ແລະ ໃຜຊິຮັບຜິດຊອບເນາະ ພີ່ນ້ອງເນາະ. ໃຫ້ເຂົ້າໃຈຈຸດນີ້ນະ ພີ່ນ້ອງເດີ ໃຫ້ເຂົ້າໃຈຈຸດນີ້ນຳກັນເດ້ເນາະ. ຫຼັງຈາກມັນລົ້ມ ທ້ອງຟ້າກຳລັງມືດຄຶ້ມ ການເຮັດບໍ່ໄດ້ລະເປັນແນວໃດ ພີ່ນ້ອງເນາະ ຕ້ອງທວນຄືນ. ທ້ອງຟ້າກຳລັງຄ່ຳ ເວລາໃຫ້ລົງ ເວລາໃຫ້ຂຶ້ນ ເຮັດແນວໃດກໍບໍ່ຂຶ້ນ ເວົ້າແນວໃດກໍບໍ່ຂຶ້ນ ເວົ້າໃຫ້ຂຶ້ນໂຕກໍບໍ່ໂຕເນາະ. ບັດຕັ້ງລະມາແຍ່ບັ້ງໄຟເປັນ 100 200 ເຮັດໃຫ້ມັນຖືກເບີດເນາະ. ຄິດນຳກັນພີ່ນ້ອງເຮົາ ເອົາລົງມາ ພາໃຫຍ່ລົງມາ ລຳບາກນຳກັນເດີ ເນາະ. ຍາກເຈົ້າລົງມາ ລູກຄ້າເວົ້ານີ້ບໍ່ໄດ້ເວົ້າໃຫ້ຜູ້ໃດ ເວົ້າໃຫ້ນະພາບລວມ ເວົ້າພາບລວມ. ບັກລອຍໄປຢູ່ນະ ແມ່ນ ເສຍເວລາແລ້ວ ຄັນເຮັດຕາມຄິວຕາມລາຍຊື່ກໍໄປ ກໍໄປເລີຍ. ເອົາລົງ ເອົາລົງ ບັກໃຫຍ່ ເອົາລົງ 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 ເອົາເບິ່ງບັ້ງດຽວ ບັ້ງດຽວນີ້. ກຳລັງເກີດເຫດການຫຍັງຂຶ້ນນີ້ທຸກຄົນ? ກຳລັງເກີດເຫດການຫຍັງຂຶ້ນເນາະ? ຮຽບຮ້ອຍ ເກີດເຫດການຫຍັງເນາະຂຶ້ນເນາະ? ເກີດເຫດການຫຍັງຂຶ້ນນີ້? ບໍ່ໄດ້ຈູດບໍ່ທຸກຄົນ? ເກີດເຫດການຫຍັງຂຶ້ນ? ເບິດເວລາຈູດ. ເກີດເຫດການຫຍັງຂຶ້ນນີ້? ບໍ່ໄດ້ຈູດ. ສາຍໄຟເພິ່ນກູ້ໄວ້ແລ້ວເນາະ ສາຍໄຟໃນມືເພິ່ນ. ເບິດເວລາຈົບ. ບໍ່ໄດ້ຈູດ. ເກີດເຫດການຫຍັງແດ່? ເບິດເວລາບໍ່ໄດ້ຈູດ. ຈະໄປໃສໃດ? ຄະນະກຳມະການເພິ່ນບໍ່ໃຫ້ຈູດ ຄືຊິແມ່ນຄະນະກຳມະການເພິ່ນບໍ່ໃຫ້ຈູດນະທຸກຄົນ. ລົງມາໜ້ອຍ ລົງໄປເບິດ ຈູດບັ້ງໃຫຍ່ເດ້. ຄະນະກຳມະການເພິ່ນບໍ່ໃຫ້ຈູດເດ້. ສຸດທ້າຍເອົາລົງເບິດເນາະທຸກຄົນ ເບິດແລ້ວ. ເບິດ ເບິດເວລາເນາະທຸກຄົນ ເອົາລົງ. ສຸດທ້າຍເອົາລົງບໍ່ໄດ້ຈູດ ເບິດເວລາ. ເບິດເວລາບໍ່ໄດ້ຈູດ. ຖືວ່າທຸກຄົນເອົາລົງເບິດ. ເບິດເວລາ ບໍ່ໄດ້ຈູດ. ໂອເຄທຸກຄົນ ສະແດງວ່າເບິດເວລາແລ້ວ ບໍ່ໄດ້ຈູດ. ທຸກຄົນເກັບບັ້ງໄຟເບິດຮຽບຮ້ອຍ ບໍ່ໄດ້ຈູດ ບໍ່ມີຜູ້ໃດໄດ້ຈູດເນາະ. ຄືຊິແມ່ນເບິດເວລາແລ້ວ ບັ້ງໄຟກໍເອົາລົງເບິດ ທຸກຄົນແຍກຍ້າຍກັນ. ໂອເຄທຸກຄົນ ດຽວເຮົາຊິພາມາເບິ່ງບັນຍາກາດປິດທ້າຍ EP ປິດທ້າຍແລ້ວ ຊິພາມາເບິ່ງບັນຍາກາດ ເພາະວ່າບັ້ງໄຟເພິ່ນບໍ່ໄດ້ຈູດແລ້ວ ປິດເບິດແລ້ວບັ້ງໄຟ. ຄົນແຍກຍ້າຍກັນໄປ ບໍ່ມີຜູ້ໃດໄດ້ຈູດ. ດຽວພາເບິ່ງບັນຍາກາດ. ມື້ວານນີ້ປະກາດໄປແລ້ວວ່າ 11 ໂມງມື້ນີ້ພໍ້ກັນ ແຕ່ມາ 11 ໂມງກໍບໍ່ຈູດຄືເກົ່າເນາະ. ບໍ່ໄດ້ຈູດ ມາກະເລາະຫຼິ້ນຢູ່ ແຫ່ໄປແຫ່ມາ ເອົາຂຶ້ນຈູດກໍບໍ່ຈູດ ລ້າງຂະໜູນແລ້ວກໍບໍ່ຈູດ. ຊິໃຫ້ກຳມະການເວົ້າແນວໃດ ເອົາຖາມຄືນກ່ອນເນາະພີ່ນ້ອງເນາະ. ບັດຄ່ຳມາແລ້ວ ໄປແຍ່ກັນແນວນີ້ ຂຶ້ນເທື່ອຫ້າເທື່ອຫົກ ຂຶ້ນແຍ່ກັນເຂົ້າ ແລະກຳມະການມັນຊິເຮັດນຳໄດ້ບໍ່ພີ່ນ້ອງ? ຄັນເປັນແນວນີ້ນະ ຕ້ອງເຂົ້າໃຈນຳກັນເດ້ເນາະ. ພີ່ນ້ອງອ້າງໄດ້ວ່າລົງທະບຽນແລ້ວ ມີປີ້ແລ້ວ ມີທຸກຄົນຢູ່ນີ້ບັ້ງໄຟ ແຕ່ວ່າຍາມໃຫ້ຈູດ ເຂົາບໍ່ຍອມຈູດ. ຖ້າພີ່ນ້ອງຟັງກຳມະການຈັກໜ່ອຍເນາະ ໄດ້ຈູດກັນເບິດທຸກຄົນ ເພາະວ່າພວກເຮົາບັງຄັບຂຶ້ນໄລ່ຂຶ້ນຢູ່ບັ້ງໄຟນີ້ ບໍ່ແມ່ນບໍ່ໄລ່ ໄລ່ຕັ້ງແຕ່ 11 ໂມງມື້ນີ້ ກຳມະການມານັ່ງຢູ່ນີ້ ຮ້ອນກະຮ້ອນ ເມື່ອຍກະເມື່ອຍ ຫິວເຂົ້າກະບໍ່ຫິວເຂົ້າເນາະ ແຕ່ເລື່ອງນັ້ນບໍ່ເວົ້າສູ່ພີ່ນ້ອງຟັງດອກ ມັນຍາກລຳບາກນະພີ່ນ້ອງເນາະ. ເວົ້າເລື່ອງວ່າບັງຄັບໃຫ້ບັ້ງໄຟຂຶ້ນຮ້ານນີ້ຍາກ ລຳບາກແຫຼມເສັນ ຍາກກວ່າເຂັນຄົກຂຶ້ນພູເຂົາພີ່ນ້ອງເນາະ ເອົາບັ້ງໄຟຂຶ້ນຮ້ານນີ້ຍາກ. ແລະພີ່ນ້ອງບໍ່ເຂົ້າໃຈ ບັດຄ່ຳມາຈັ່ງຊີ້ລະໄປແຍ່ກັນຈູດ ບາດນີ້ໃຜຊິເບິ່ງທັນພີ່ນ້ອງເນາະ. ເຮົາຖາມພີ່ນ້ອງຄືນຄືກັນ ຄັນມັນບໍ່ຍາກກະວ່າກັນໄປເນາະ ຄັນມັນຍາກກະເບິ່ງນຳກັນ. ດຽວນີ້ເຮົາຈະຂຶ້ນຮ້ານແຕ່ເທື່ອລະສອງບັ້ງເທົ່ານັ້ນ ກາຍຫັ້ນເຮົາບໍ່ຮັບຜິດຊອບນີ້. ຖ້າພວກເຈົ້າບໍ່ແຍ່ກັນ ມັນກະໄດ້ທະຍອຍຈູດໄປເລື້ອຍ ມັນກະໄປນຳເລື້ອຍຢູ່ແບບນີ້. ອັນນີ້ໄປແຍ່ກັນ ແລ້ວກຳມະການບໍ່ຈັກບໍ່ເລ. ວ່າຄືຊິແມ່ນເກີດເຫດການແບບເພິ່ນຂຶ້ນບັ້ງໄຟຍາດກັນຈູດ ແລ້ວເພິ່ນຢາກບໍ່ໃຫ້ ເບິ່ງບັນຍາກາດລວມໆ ບໍ່ຢາກໃຫ້ເຂົ້າໄປເວທີເນາະພີ່ນ້ອງເນາະ. ບັ້ງໄຟທີ່ບໍ່ໄດ້ທັນໄດ້ຕຽມຈູດຫັ້ນນະ ບໍ່ໃຫ້ເຂົ້າໄປໃນຫັ້ນ. ຄັນເຂົ້າໄປໃນເວທີແລ້ວມັນມົ້ວກັນໝົດເລີຍເນາະ ກຳມະການເບິ່ງບໍ່ໄດ້ ແລະໄປລໍຢູ່ຂ້າງນອກພີ່ນ້ອງ ລຽນຄິວກັນໄວ້ໂລດ. ໃຜຕຽມເຂົ້າກ່ອນໄປຢືນຢູ່ທາງໜ້ານັ້ນ ກະລໍຄິວກັນເຂົ້າໄປ. ເວລາມັນອັ່ງກະຕ້ອງອົດທົນນຳກັນພີ່ນ້ອງ ໄປໃສ? ຄັນໄປແຍ່ໄປຊິງກັນຈັກໜ້ອຍກະເກີດທະເລາະເບາະແວ້ງກັນ ກະຊິຍາກອີກພີ່ນ້ອງ ຍາກກຳມະການເຮົາເນາະ. ຕ່າງຝ່າຍຕ່າງແຍ່ງຊິງ ກະຕ້ອງຂໍໂທດຂໍອະໄພນຳພີ່ນຳນ້ອງເດີພີ່ນ້ອງເດີ. ທາງກຳມະການເຮົາໄດ້ເປີດໂອກາດໃຫ້ພີ່ນ້ອງເບິດທຸກຄົນເນາະ ບໍ່ໄດ້ຫັກຫຼັງຊັງບຽງ. ແມ້ແຕ່ລູກວັດຫາສະໂນເອງກະຍັງຖືກໂດນຄືກັນແຫຼະມື້ນີ້ເນາະ. ມາລົງທະບຽນແລ້ວກະໄປເລາະຄືກັນ ບໍ່ໄດ້ເວົ້າຜູ້ອື່ນ ໄປເລາະໄວ້ຈົນປານນີ້ ຂ້ອຍເຫັນໜ້າມາລົງທະບຽນແລ້ວ ຈະຈູດແດ່ ນັ້ນ ເຫັນບໍ່? ໂອເຄ ທຸກຄົນ ເຮົາຈະຂໍຈົບໄວ້ທີ່ EP ນີ້ເນາະ EP ຈູດບັ້ງໄຟ ເພາະວ່າມັນຄ່ຳແລ້ວເນາະ ເພາະວ່າເພິ່ນບໍ່ໄດ້ຈູດແລ້ວ ເຮົາຈະຂໍຈົບ EP ໄວ້ພຽງເທົ່ານີ້. ຜູ້ໃດເຂົ້າມາຢ່າລືມຝາກກົດໄລ ກົດ Subscribe ໃຫ້ເຮົານະທຸກຄົນ. ຂອບໃຈຫຼາຍໆທຸກຄົນ ແລ້ວເຈີກັນຄລິບໜ້າ ບາຍບາຍ ຂອບໃຈຫຼາຍໆ. ບັນຍາກາດ ລໍໄປພີ່ນ້ອງ ລໍໄປກ່ອນ ນີ້ ເຈົ້າເບິ່ງນີ້ແຫຼະ ຕາມຄິວມັນນີ້. ບາຍ.